ງານບຸນອາຫານເຈ ເຊີດຊູຄຸນຄ່າອາຫານເຈແບບດັ້ງເດີມຂອງສາທາລະນະລັດສັງຄົມນິຍົມຫວຽດນາມ. ເມື່ອບໍ່ດົນມານີ້, ງານບຸນອາຫານເຈໄດ້ໄຂຂຶ້ນທີ່ນະຄອນເວຂອງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງງານດັ່ງກ່າວເປັນສ່ວນໜຶ່ງຂອງກິດຈະກຳສະຫຼອງວັນວິສາຂະບູຊາ ພ.ສ. 2570 ແລະ ເທດສະການເວ 2026. ງານບຸນອາຫານເຈຄັ້ງນີ້ໄດ້ຮວບຮວມອາຫານເຈຫຼາຍປະເພດທີ່ໄດ້ຮັບການປຸງແຕ່ງຢ່າງລະອຽດ ແລະ ຄາດວ່າຈະມອບປະສົບການອັນຫຼາກຫຼາຍໃຫ້ແກ່ນັກທ່ອງທ່ຽວໃນດ້ານອາຫານເຈເວ. ຢູ່ເທິງຖະໜົນຄົນຍ່າງ ຫວຽນດິງຈຽວ ນະຄອນເວ, ພື້ນທີ່ຈັດງານອາຫານເຈປີນີ້ໄດ້ຖືກຈັດຂຶ້ນຢ່າງຍິ່ງໃຫຍ່, ໂດຍລວມມີ 56 ຮ້ານນຳສະເໜີອາຫານຫຼາຍກວ່າ 100 ລາຍການ ທີ່ມາຈາກບັນດາໂຮງແຮມ, ຮ້ານອາຫານ ແລະ ວັດຕ່າງໆໃນທ້ອງຖິ່ນ. ຈຸດເດັ່ນຂອງງານບຸນປີນີ້ແມ່ນມີອາຫານເຈຫຼາຍຊະນິດທີ່ສະທ້ອນເຖິງເອກະລັກຂອງເວ, ໂດຍໄດ້ຜ່ານການປຸງແຕ່ງຢ່າງລະອຽດ ແລະ ຈັດຕົບແຕ່ງຢ່າງສວຍງາມ. ທ້າວ ເລ ຈຸງຮຽວ ກ່າວວ່າ, ນີ້ແມ່ນຂະໜົມພະລາຊະວັງ, ໜຶ່ງໃນບັນດາອາຫານເຈທີ່ມີລັກສະນະຂອງດິນແດນອະດີດນະຄອນຫຼວງ. ອາຫານຊະນິດນີ້ປຸງແຕ່ງຢ່າງພິຖີພິຖັນ, ແຕ່ມີລົດຊາດແຊບ ແລະ ເໝາະກັບການຮັບປະທານໃນລະດູຮ້ອນ. ຜ່ານແຕ່ລະຊະນິດອາຫານທີ່ລຽບງ່າຍ ແລະ ບໍລິສຸດ, ຜູ້ມາຮ່ວມງານສາມາດຮັບຮູ້ໄດ້ເຖິງຄວາມງາມຂອງປະເພນີ, ຄວາມສະຫງົບໃນຈິດໃຈ ແລະ ຄວາມຄິດກ່ຽວກັບວິຖີຊີວິດສີຂຽວທີ່ສັງຄົມກຳລັງມຸ່ງໄປສູ່. ດ້ວຍຄວາມລະອຽດໃນການປຸງແຕ່ງ ແລະ ຄວາມກົມກຽວຂອງລົດຊາດ, ສີສັນ ແລະ ຄຸນຄ່າທາງໂພຊະນາການ, ງານບຸນໄດ້ມອບປະສົບການອັນພິເສດໃຫ້ແກ່ນັກທ່ອງທ່ຽວດ້ານອາຫານເຈຂອງເວ. ນາງ ວໍ ແທງທຸຍ ກ່າວວ່າ, ຂ້າພະເຈົ້າໄດ້ຊິມອາຫານເຈ, ອາຫານແຊບຫຼາຍ ແລະ ບັນຍາກາດກໍງາມຫຼາຍ. ພະອາຈານ ທິກ ເຮຈອງ ຫົວໜ້າສະມາຄົມພຸດທະສາສະໜາຫວຽດນາມນະຄອນເວ ກ່າວວ່າ, ນີ້ບໍ່ພຽງແຕ່ເປັນງານບຸນອາຫານເທົ່ານັ້ນ, ແຕ່ລາຍຮັບທັງໝົດຈາກງານບຸນຈະຖືກນຳໄປໃຊ້ໃນກິດຈະກຳການກຸສົນເພື່ອຊຸມຊົນ. ງານບຸນອາຫານເຈແມ່ນກິດຈະກຳດ້ານວັດທະນະທຳຊຸມຊົນທີ່ໂດດເດັ່ນ, ຊ່ວຍເຊີດຊູຄຸນຄ່າຂອງອາຫານເຈແບບດັ້ງເດີມຂອງເວ, ພ້ອມທັງເຜີຍແຜ່ວິຖີຊີວິດສຸຂະພາບທີ່ດີ ແລະ ຈິດໃຈເມດຕາກະລຸນາໃນສັງຄົມ. ນອກນັ້ນ, ງານຍັງເປັນໂອກາດໃນການເຊື່ອມໂຍງຊຸມຊົນ ແລະ ປະຊາສຳພັນພາບລັກຂອງນະຄອນເວ ທີ່ເປັນມິດ ອຸດົມໄປດ້ວຍເອກະລັກ ແລະ ຄຸນຄ່າດ້ານມະນຸດສະທຳຕໍ່ມິດສະຫາຍ ທັງພາຍໃນ ແລະ ຕ່າງປະເທດຕື່ມອີກ.